ຄືບັນຍາກາດທີ່ຢູ່ໃນກຸ່ມດຽວກັນ ແຕ່ວ່າຄວາມຄິດຈະແຕກຕ່າງກັນໄປເນາະ. ແຕ່ວ່າແຕ່ລະຄົນກໍໄດ້ບົດຮຽນກັນໄປແຫຼະ ວ່າໃນການໄປ ໃນການເດີນ ໃນການຮ່ວມຊີວິດເນາະ. ບໍ່ແມ່ນວ່າທ່ານໃດທ່ານໄປ ບໍ່ແມ່ນ ຕ້ອງຢູ່ໃນ ຕ້ອງຢູ່ຈຸດໃດ ຕ້ອງເຮັດໃນຈຸດນັ້ນ. ເຂົາກໍດິວຕາມ ໃຫ້ເຂົ້າໃຈແນວນັ້ນເນາະ. ຊັ້ນວ່າເປັນສິ່ງສຳຄັນໃນການທີ່ເຮົາເລີ່ມ ບໍ່ວ່າຊິເປັນດ້ານທຸລະກິດ ບໍ່ວ່າຊິເປັນດ້ານການຮ່ວມຊີວິດໃນກຸ່ມຄົນໃດໜຶ່ງວ່າຊັ້ນ. ສະແດງວ່າໃນການເດີນໄປຫວຽດນາມຄັ້ງນີ້ ກໍເປັນບົດຮຽນອັນລ້ຳຄ່າ ແລະ ບໍ່ແມ່ນເນາະ ທີ່ໄດ້ເຫັນໃນຈຸດຈຳທີ່ແຕກຕ່າງກັນໄປໃນຫຼາຍໆຈຸດຫຼາຍບ່ອນເນາະ. ເຊິ່ງຂ້າພະເຈົ້າກໍສາມາດສະຫຼຸບໄດ້ໃນກຸ່ມທີ່ເຮົາໄດ້ໄປນີ້ແຫຼະເນາະ, ຕ່າງຄົນກໍຕ່າງຊິໄດ້ບົດຮຽນກັນໄປວ່າຊັ້ນເນາະ. ນັບແຕ່ບັນຍາກາດເດີມໄປເນາະ, ຢູ່ໃນຈຸດໃດ ການໄປການມາໃນຂອບເຂດແນວໃດເນາະ, ການໄປຫວຽດນາມໄປແບບໃດ ຮູບແບບໃດເນາະ, ໄປງ່າຍແບບໃດ ໄປຍາກແບບໃດເນາະ. ແຕ່ວ່າແຕກຕ່າງກັບໄທເດີທຸກທ່ານເນາະ. ໄທນີ້ມັນຈະຍາກກວ່າຫວຽດແບບທີ່ຈິງເນາະ, ຫວຽດໄປງ່າຍກວ່າໃນການຍື່ນເອກະສານ ໃນການ ແຕ່ວ່າລະບຽບເຂົາລະບຽບເດັກເນາະ. ເຈົ້າໜ້າທີ່ນີ້ເຂົາຈະບໍ່ຍິ້ມໃສ່ເຈົ້າທຸກຄົນເລີຍ. ເຈົ້າໜ້າທີ່ນີ້ຈະບໍ່ມີວ່າຍິ້ມແຍ້ມແຈ່ມໃສ, ເຈົ້າຊິເວົ້າດີສ່ຳໃດກໍຢ່າເນາະ, ຊິໂດໂດເດໂດຈັ່ງໃດກໍຢ່າ, ແຕ່ວ່າເຂົາຈະບໍ່ຍິ້ມໃສ່ເຮົາເນາະ. ມັນໜ້າຈະເປັນກົດ ຫຼື ລະບຽບຂອງເຂົາເນາະ. ແຕ່ວ່າເຂົາກໍບໍລິການແບບວ່າໃນສິ່ງທີ່ຖືກຕ້ອງເບິດແຫຼະ, ໃນສິ່ງທີ່ຖືກຕ້ອງເນາະ ໃນການບໍລິການຂອງເຂົາ. ແຕ່ວ່າເຂົາກໍເອົາງ່າຍ ເຂົາຈະເອົາຫຼັກຖານເປັນຫຼັກຢູ່ຫວຽດນາມເນາະ. ທຸກຄົນທີ່ເຈົ້າຊິງາມ ຄົນງາມໃດກໍຢ່າ ຖ້າມັນຢູ່ໃນເກນເຂົາກວດເຊັກເອກະສານແລ້ວ ມັນຈະທຳໜ້າທີ່ສະຖານະການເຄັ່ງຕຶງນຳເຈົ້າເນາະ. ກວດເຊັກເອກະສານ ແຕ່ວ່າດ້ວຍຄວາມຖືກຕ້ອງເນາະ, ບໍ່ມີວ່ານະໂຍບາຍ ບໍ່ມີ ບໍ່ໄດ້ກ່ຽວກັນເຈົ້າເລີຍ. ແຕ່ວ່າເຈົ້າເຮັດຖືກຕ້ອງ ຖືກຕ້ອງແນວນັ້ນເນາະ. ແລະ ການໄປການມາຄືກົດ ຄືກົດ ບໍ່ແມ່ນວ່າແຍກຄົນເນາະ. ໄປຕາມແລ້ວຖືກຕ້ອງເບິດເນາະ. ແຕ່ວ່າຄືໄປຫຼາຍຈຸດກະ ມັນກະແຕກຕ່າງກັນໄປເນາະ. ແຕ່ຂ້າພະເຈົ້າເຫັນວ່າຢູ່ຫວຽດນາມນີ້ແມ່ນລະບຽບແບບວ່າເດັກເນາະ. ຄືທາງອາຈານຍອດຊາຍເນາະ ທີ່ເພິ່ນເວົ້າສູ່ຟັງ ເຫັນບໍ່? ມີຜູ້ຄົນຫວຽດຜູ້ໜຶ່ງທີ່ວ່າໄປແລ້ວແລ່ນຕັດຄິວເຂົາອອກມາ. ທີ່ຈິງເຂົາວ່າ ເອົ້າ ເຂົາຢູ່ພຸ້ນ ເຂົາກໍຮູ້ ເຂົາຄືກັນ. ມັນມີກ້ອງ ເຂົາເບິ່ງເບິດ ເຂົາເບິ່ງ ເຂົາເຊັກໝົດເນາະ. ແມ້ກະທັ່ງວ່າເຈົ້າເຮັດຫຍັງ ເຂົາຈັກເບິດ. ແລ່ນມາປັບ ມາເຂົ້າປຸບໂລດ ບໍ່ໄດ້ຊື່ເຮົາເບິດ. ມັນກໍແລ່ນເຂົ້າມາເດ້ ເຈົ້າໜ້າທີ່ແລ່ນເຂົ້າມາ ຊີ້ໜ້າ ມັນເອົາໄມ້ຊີ້ໜ້າ ໄມ້ທຸງມາຊີ້ ໄມ້ກະບອງມາ ຮ້ອນພູດພີດເຂົ້າມາເລີຍ ຕີປ້ອມມາສະໜັ່ນບັນພື້ນເລີຍ. ແປວ່າໄປລັດຄິວເຂົາຊະ ໂດຍທີ່ວ່າທຳມະດາຕ້ອງໄປຜ່ານ ຕ້ອງໄປຜ່ານໄກຢ່າງດຽວເດີ. ຊິເຮັດອີ່ຫຍັງກໍຢ່າ ຕ້ອງໄປຜ່ານໄກຢ່າງດຽວ. ຊິຂີ້ຊິຍ່ຽວ ຊິເຂົ້າຫ້ອງ ຊິເຂົ້າແບບວ່າ ເອົາງ່າຍ ຊິເຂົ້າແຖວນີ້ນະ ຕ້ອງໄດ້ຜ່ານໄກຢ່າງດຽວເນາະ. ຊັ້ນວ່າຊິເຮັດຫຍັງກໍຢ່າ ຕ້ອງມີເຈົ້າຂອງ ເອີ້ນວ່າເຈົ້າຂອງຫົວເຮືອນເນາະ ເຈົ້າຂອງຫຼັກ ຜູ້ຫຼັກຜູ້ໜຶ່ງວ່າຊະ. ຄັນແມ່ນທາງບ້ານນອກ ທາງເຂດບ້ານນອກເຂົາກໍວ່າ ອີ່ຫຍັງເຂົາເອີ້ນວ່າ ກຸ່ມໝູ່ບ້ານຫັ້ນນະ ອີ່ຫຍັງເຂົາເອີ້ນ ເຈົ້າຫໍວ່າຊີ້ນະ. ຜູ້ນັ້ນເວົ້າຖືວ່າຈົບວ່າຊະ ເຂົາຈະເຄຍໃຫ້ວ່າ ແມ້ກະທັ່ງເຈົ້າຊິອອກໄປແລ້ວ ກັບມາເຂົາຢູ່ແຖວເກົ່າແຫຼະ. ແຕ່ວ່າເຈົ້າອອກໄປແລ້ວ ເຈົ້າບໍ່ໄປຜ່ານເຂົາ ໄປເຂົ້າຈຸດໃໝ່ ເຈີແນ່ນອນ ບໍ່ລອດ ບໍ່ລອດເນາະ. ເປັນກົດເຫຼັກເລີຍເນາະ. ໂຕນີ້ກໍເປັນຈຸດໜຶ່ງທີ່ເຮົາເຫັນໃນທຸລະກິດຄືກັນເນາະ. ຄັນໃຜຢູ່ໃນແຖວ ຢູ່ໃນແນວທາງເນາະ ຢູ່ມີເປົ້າໝາຍ ຈະສຳເລັດໄດ້. ແຕ່ຖ້າວ່າຢາກໄປລັດໂດຍທີ່ບໍ່ຖືກຕ້ອງ ກໍບໍ່ມີໂອກາດສຳເລັດໄດ້ຄືກັນເນາະ. ມັນມີກົດມີເກນຂອງເຂົາເນາະ ມີຂອບມີເຂດນະ. ແລ້ວກໍທີ່ເຮົາໄປເຫັນເນາະ ຮ້ານອາຫານເຂົາຕ່າງໆ ສົມບັດນານາຊາດດີເນາະ. ບັນຍາກາດແບບຕ່າງປະເທດອີ່ຫຼີເນາະ ເພາະວ່າຢູ່ຫັ້ນເປັນຈຸດ ເປັນຖານທີ່ໝັ້ນຂອງປະເທດຝຣັ່ງແຕ່ກີ້ເນາະ ທີ່ເຮົາໄປ ມາເຮັດວ່າ ຈຸດນັ້ນທີ່ເຂົາໄປສ້າງປະເທດ ກໍແມ່ນສ້າງເມືອງຢູ່ຫັ້ນ ເປັນຈຸດໃຫຍ່ດີເນາະ ທີ່ເຮົາໄປຫັ້ນເນາະ. ກະເປັນບັນຍາກາດທີ່ແບບວ່າແຕກຕ່າງທີ່ວ່າໄປຮົງກົງກໍແບບໜຶ່ງເນາະ ຂ້າພະເຈົ້າໄປຮົງກົງ ມານີ້ກໍແບບໜຶ່ງອີກເນາະ. ຮົງກົງກໍລະບຽບເດັກຄືກັນ ແຕ່ນີ້ກໍເດັກເຊັ່ນດຽວກັນ ເຂົາກໍຍອມຮັບຂອງເຂົາ. ແລ້ວກໍໄປຫຼາຍຈຸດຫຼາຍບ່ອນເນາະ ຖ້າວ່າບັນຍາກາດຖືວ່າສຸຂຸມເນາະ ທີ່ເຂົາໄປສະຫຼຸບໄດ້ເນາະ ໃນການເດີນຫວຽດນາມຄັ້ງນີ້ເນາະ. ກໍໄດ້ບົດຮຽນຫຼາຍຢ່າງເນາະ ທີມງານເຮົາກໍໄດ້ບົດຮຽນຫຼາຍຢ່າງໃນການໄປເນາະ ແລ້ວກໍໜ້າຈະນຳພາທີມງານໄດ້ໃນຕໍ່ໄປ ທີ່ວ່າຊຸກຍູ້ຕົວເອງໄປແລ້ວ ຕ້ອງເອົາທີມງານໄປ ຫຼືເວລາໄປກັບທີມງານຕ້ອງດູແລແບບໃດເນາະ. ທີມງານເຮົາໜ້າຈະເຂົ້າໃຈມາຮອດຈຸດນີ້ເນາະ. ສຳລັບຄົນໃດທີ່ບໍ່ເຄີຍໄປເນາະ ຕ້ອງໄປດ້ວຍຕົວເອງ ໄປໃຫ້ໄດ້. ຈຸດທີ່ສຳຄັນແຮ່ງຢາກໃຫ້ໄປ ເພາະຫຍັງ? ໃຫ້ເຫັນບັນຍາກາດດ້ວຍຕົວເອງ ແລ້ວຈະສາມາດມາບອກສອນໝູ່ໄດ້ເນາະ. ຢ່າຊິສອນໂດຍທິດສະດີ. ທິ ທິດສະດີມັນບໍ່ສາມາດສ້າງຫຍັງເຮົາໄດ້ ແຕ່ວ່າມັນສາມາດສ້າງພື້ນຖານໄດ້ຊື່ໆເນາະ. ແຕ່ວ່າເຮົາເປັນຕົວຈິງ ເຮົາສາມາດບອກໄດ້ເດ້ວ່າ ເຂົາໄປຍ່ຽວແບບໃດ ເຂົາກິນເຂົ້າແບບໃດຈັ່ງຊີ້ນະ. ວິທີເຂົາ ວິທີໄປຫາ ວິທີຊິອອກຈາກແຖວຫຍັງ ສາມາດບອກໄດ້ດ້ວຍຄວາມເປັນຈິງວ່າຊັ້ນເນາະ. ອັນນີ້ຖືວ່າເຮົາກະສາມາດນຳທີມງານໄດ້ແບບວ່າຊັດເຈນເນາະ ໃນການເຄື່ອນໄຫວ. ນີ້ຄືເປັນບົດຮຽນແບບໜຶ່ງເນາະ. ແລ້ວກະໂອກາດທຸກຄົນມັນມີເບິດແຫຼະເນາະ ຕ່າງແຕ່ວ່າເຮົາຊິສາມາດສ້າງຂຶ້ນມາດ້ວຍເຫດດ້ວຍຜົນມັນເໝາະສົມກັນບໍ່ເນາະ. ອັນນີ້ເປັນອັນສຳຄັນເນາະ. ສະຫຼຸບງ່າຍໆເນາະ ໃນການເຮັດທຸລະກິດກໍເຊັ່ນດຽວກັນເນາະ. ຂ້າພະເຈົ້າກໍເຫັນໃນຈຸດທີ່ສາມາດສ້າງຊະນວນໃນການສ້າງທຸລະກິດແກ່ຕົວທ່ານໄດ້ທຸກຄົນເນາະ ເພາະໂອກາດມັນມີເບິດແຫຼະເນາະ. ຖ້າໂອກາດມີແລ້ວ ເຮົາໄຂວ່ຄວ້າ ສະນັ້ນເຮົາຈະໄດ້ທີໜຶ່ງ. ຖ້າມີໂອກາດແຕ່ວ່າບໍ່ໄຂວ່ຄວ້າ ເຮົາກໍເປັນທີໂດຍຕະຫຼອດເນາະ.